ມີການຂຸດຄົ້ນ ໂດຍສະເພາະແມ່ນເກືອກາລີຢູ່ເຂດເມືອງປາກງື່ມເນາະ. ອັນນີ້ໄປເຫັນລະກະໜ້າຫົດຫູ່ຫຼາຍ ບັນດາທ່ານເນາະ, ໂດຍສະເພາະແມ່ນຮູເຈາະທີ່ຂຸດລົງໄປພື້ນດິນຫັ້ນນະ ພວກທ່ານຄິດວ່າເທົ່າໃດ? 600 ກວ່າແມັດ. ມະຫາສານແທ້ໆໃດເນາະ. ພວກເຮົາຄິດວ່າ 30-40 ແມັດ 50 ແມັດ ແຕ່ຕົວຈິງວິຊາການເຂົາເຈົ້າຕອບພວກຂ້າພະເຈົ້າແມ່ນ 600 ກວ່າແມັດ. ພວກທ່ານລອງຄິດເບິ່ງວ່າມັນຊິເປັນແນວໃດເນາະ, ພື້ນດິນພື້ນຫຍັງຊິເປັນແນວໃດ. ເພິ່ນວ່າຄົນມີຄວາມຮູ້ຄວາມສາມາດ ແຕ່ບໍ່ມີຄຸນສົມບັດໃຊ້ການບໍ່ໄດ້. ອັນນີ້ຍັງໃຊ້ໄດ້ ຂ້າພະເຈົ້າວ່າເດ້. ເກັ່ງປານໃດ ຄຸນສົມບັດບໍ່ມີນີ້ ບໍ່ຄວນມາເປັນຜູ້ນຳ ຂ້າພະເຈົ້າວ່າ. ເຈົ້າ ກຽດມະນີ ບັນດາສັກ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຂໍມີຄຳເຫັນ ແລ້ວກໍຂໍເຂົ້າປະເດັນເນາະ ເພື່ອປະຢັດເວລາ. ໃນນີ້ ກ່ອນອື່ນເບິດ ຂ້າພະເຈົ້າຂໍສະແດງຄວາມເປັນເອກະພາບຕໍ່ການມີຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ມີຄຳເຫັນຜ່ານໄປນັ້ນ. ໃນນີ້ຂ້າພະເຈົ້າຈະຂໍມີຄຳເຫັນແລກປ່ຽນຢູ່ສອງບັນຫາໃຫຍ່ໆເນາະ. ບັນຫາທີໜຶ່ງແມ່ນບັນຫາເລື່ອງການຂຸດຄົ້ນແຮ່ທາດເນາະ ເຊິ່ງວ່າຫຼາຍທ່ານກໍໄດ້ມີຄຳຄິດຄຳເຫັນ, ແຕ່ໃນນີ້ຂ້າພະເຈົ້າຈະຂໍຍົກຢູ່ນະຄອນຫຼວງວຽງຈັນຂອງພວກຂ້າພະເຈົ້າເນາະ, ໂດຍສະເພາະການຂຸດຄົ້ນແຮ່ທາດຢູ່ນະຄອນຫຼວງວຽງຈັນນີ້ຍັງສືບຕໍ່ຂະຫຍາຍຢູ່ເນາະ. ອັນນີ້ຄືບັນຫາເນາະ ເຊິ່ງຢູ່ໃນສະພາປະຊາຊົນນະຄອນຫຼວງວຽງຈັນ ພວກຂ້າພະເຈົ້າຢູ່ໃນສະໄໝສາມັນເທື່ອທີ 6 ພວກເຮົາກໍໄດ້ມີຄວາມເຫັນເປັນເອກະພາບກັນເນາະ, ເບິດສະມາຊິກສະພາພວກເຮົາບໍ່ເຫັນດີໃຫ້ສືບຕໍ່ ຫຼືວ່າຂະຫຍາຍການຂຸດຄົ້ນ, ແຕ່ຕົວຈິງກໍຍັງເຮັດຢູ່ປັດຈຸບັນນີ້ເນາະ. ອັນນີ້ຄືບັນຫາ ແລະກໍຜ່ານການຕິດຕາມກວດກາຂອງພວກຂ້າພະເຈົ້າ ໂດຍສະເພາະຢູ່ໃນທ້ອງຖິ່ນທີ່ມີການຂຸດຄົ້ນ ໂດຍສະເພາະແມ່ນເກືອກາລີຢູ່ເຂດເມືອງປາກງື່ມເນາະ. ອັນນີ້ໄປເຫັນລະກະໜ້າຫົດຫູ່ຫຼາຍ ບັນດາທ່ານເນາະ, ໂດຍສະເພາະແມ່ນຮູເຈາະທີ່ຂຸດລົງໄປພື້ນດິນຫັ້ນນະ ພວກທ່ານຄິດວ່າເທົ່າໃດ? 600 ກວ່າແມັດ. ມະຫາສານແທ້ໆໃດເນາະ. ພວກເຮົາຄິດວ່າ 30-40 ແມັດ 50 ແມັດ ແຕ່ຕົວຈິງວິຊາການເຂົາເຈົ້າຕອບພວກຂ້າພະເຈົ້າແມ່ນ 600 ກວ່າແມັດ. ພວກທ່ານລອງຄິດເບິ່ງວ່າມັນຊິເປັນແນວໃດເນາະ, ພື້ນດິນພື້ນຫຍັງຊິເປັນແນວໃດເນາະ. ແລ້ວບັດນີ້ບ້ານທີ່ຂຸດນີ້ກໍແມ່ນຕັ້ງຢູ່ແຄມນ້ຳງື່ມກັບນ້ຳຂອງເນາະ. ອັນນີ້ແມ່ນພວກເຮົາເປັນຫ່ວງຫຼາຍ ໂດຍສະເພາະແມ່ນຜົນກະທົບທີ່ຈະຕາມມາໃນຕໍ່ໜ້າ 10 ປີ 20 ປີ ລຸ້ນລູກລຸ້ນຫຼານພວກເຮົາເນາະ, ເຊິ່ງວ່າພວກເຮົາກໍເຄີຍຢູ່ຢ່າງສະໜຸກສະບາຍ ບໍ່ຮ້ອນບໍ່ສະເທືອນອີ່ຫຍັງ, ບັດລຸ້ນລູກລຸ້ນຫຼານເຮົາຊິເປັນແນວໃດ? ອັນນີ້ພວກຂ້າພະເຈົ້າເປັນຫ່ວງຫຼາຍເນາະ. ເພາະສະນັ້ນຫຼາຍທ່ານກໍມີຄຳຄິດຄຳເຫັນເນາະ ກ່ຽວກັບຜົນການປະເມີນ ຫຼືວ່າໂຄງການຂຸດຄົ້ນບໍ່ແຮ່ຕ່າງໆ ຢູ່ໃນທົ່ວປະເທດເຮົາມີຫຼາຍໂຄງການ. ໃນນີ້ທາງພາກສ່ວນກ່ຽວຂ້ອງສາມາດສັງລວມໄດ້ບໍ່ວ່າຢູ່ນະຄອນຫຼວງວຽງຈັນພວກຂ້າພະເຈົ້າມີຈັກເມືອງທີ່ຂຸດຄົ້ນບໍ່ແຮ່ ທີ່ມີບໍລິສັດຂຸດຄົ້ນແຮ່ນັ້ນນະເນາະ, ຂຸດຄົ້ນແຮ່ອີ່ສັງແດ່ເນາະ ເພື່ອພວກເຮົາຊິໄດ້ຕິດຕາມກວດກາ ຫຼືວ່າຜົນການປະເມີນຂອງເພິ່ນຫັ້ນມີໄດ້ລະດັບເກດໃດເນາະ. ອັນນີ້ພວກເຮົາກໍເປັນຫ່ວງເນາະ. ເພາະສະນັ້ນຢາກໃຫ້ສັງລວມສົ່ງໃຫ້ນະຄອນຫຼວງ ຫຼືວ່າແຂວງອື່ນໆຢາກໄດ້ບໍ່? ສຳລັບນະຄອນຫຼວງວຽງຈັນ ພວກຂ້າພະເຈົ້າຢາກໄດ້ເນາະ ເພື່ອຈະໄດ້ໃຫ້ ສສ ຢູ່ປະຈຳຢູ່ເມືອງໄດ້ຕິດຕາມກວດກາຕື່ມອີກເນາະ. ອັນນັ້ນຂ້າພະເຈົ້າຢາກຂໍສະເໜີໃນນັ້ນ ຕໍ່ກັບບັນຫາບໍ່ແຮ່. ບັດນີ້ບັນຫາທີສອງທີ່ຂ້າພະເຈົ້າຈະຂໍມີຄຳເຫັນ ໂດຍສະເພາະຕໍ່ກັບວຽກງານການສຶກສາທີ່ພວກເຮົາຕັ້ງບັນຫາຫຼາຍ ທີ່ວ່າ ສສ ພວກເຮົາມີຄວາມເປັນຫ່ວງເປັນໃຍຕໍ່ອະນາຄົດຂອງປະເທດຊາດຂອງພວກເຮົາ ໂດຍສະເພາະໃນການຂາດແຄນບຸກຄະລາກອນເນາະ. ອັນນີ້ເປັນບັນຫາສຳຄັນເນາະ ຄືພວກເຮົາເວົ້າແຫຼະວ່າ ຄົນແມ່ນບັນຫາຕັດສິນທຸກບັນຫາ, ບໍ່ມີຄົນມີເງິນກໍມີລ້າເນາະ. ອັນນີ້ລະພວກເຮົາຊິແກ້ກັນແນວໃດເນາະ? ຄືນະຄອນຫຼວງວຽງຈັນພວກຂ້າພະເຈົ້ານີ້ ຄັນມາເບິ່ງໂດຍພາບລວມລະວ່າຄຸນນະພາບການສຶກສາຕ່ຳກໍບໍ່ຕ່ຳເນາະ. ພວກເຮົາມາເບິ່ງໃນຕົວເມືອງກັບຊານເມືອງນີ້ ຕົວເມືອງນີ້ຍັງດີເນາະ, ເດັກນ້ອຍພວກເຮົາຍັງໄປແຂ່ງຂັນຢູ່ໃນລະດັບພາກພື້ນ ລະສາກົນນີ້ຍັງຕິດອັນດັບຢູ່ເນາະ ອັນນີ້ຫັ້ນນະເນາະ. ເພາະສະນັ້ນ ອັນທີ່ພວກເຮົາຂາດແຄນແທ້ໆນີ້ນະເນາະ ອັນນີ້ຂ້າພະເຈົ້າຢາກຂໍ ມັນມີຫຼາຍປັດໄຈເນາະ ໂດຍສະເພາະເລື່ອງຄຸນນະພາບການສຶກສາ ໂຕຫຼັກໆລະແມ່ນນາຍຄູ ທີ່ວ່າຫຍັງກໍວ່າ ຂ້າພະເຈົ້າວ່າ ຄັນຄູບໍ່ມີຄຸນນະພາບນີ້ ເຊີນໂລດ ຂ້າພະເຈົ້າວ່າເດ້ເນາະ. ແລະບັນຫາສອງກັບຄວາມກະຕືຂອງນັກຮຽນ ຫຼືວ່າຂອງຜູ້ຮຽນ ມັນກໍຕ້ອງອັນນີ້ເດ້. ຄູຊິສອນດີ ຄັນນັກຮຽນບໍ່ມີຄວາມກະຕືລືລົ້ນໃນການຮຽນນີ້ກໍຍາກເນາະ. ປັດໄຈທີສາມກໍແມ່ນເວົ້າເລື່ອງພໍ່ແມ່ເນາະ ຕ້ອງສະໜັບສະໜູນລູກເຕົ້າ ຫັ້ນເດ ໃນການຮ່ຳຮຽນ ໃນການອັນນີ້ເນາະ. ແລະ ອັນທີສາມກໍແມ່ນສິ່ງແວດລ້ອມສັງຄົມເນາະ. ບັດນີ້ເຮົາລອງມາທົບທວນໃນສີ່ປັດໄຈອັນນີ້ນະເນາະ ອັນໃດທີ່ເປັນປັດໄຈຕັດສິນເນາະ. ເພາະສະນັ້ນເລື່ອງຄູຄືຂ້າພະເຈົ້າເວົ້າ ເຮັດແນວໃດລັດຖະບານຈະແກ້ໄຂບັນຫານີ້ໄດ້ເນາະ ໂດຍສະເພາະຢູ່ນະຄອນຫຼວງວຽງຈັນ ພວກຂ້າພະເຈົ້າຢູ່ເຂດຫ່າງ ຢູ່ເຂດຊົນນະບົດນີ້ນະ ການຮຽນຂອງນັກຮຽນນີ້ນະ ຄຸນນະພາບນີ້ໂຕນກັນຢ່າງຂາດຂັ້ນ ບັນດາທ່ານເນາະ. ອັນນີ້ບໍ່ເວົ້າຕ່າງແຂວງ ເວົ້າສະເພາະນະຄອນຫຼວງວຽງຈັນ ພວກຂ້າພະເຈົ້າ ໜຶ່ງ ຢູ່ທາງເຂດນອກນີ້ແມ່ນຄູບໍ່ມີເນາະ ສອນຫຼາຍຕຳລາ ສອນຫຼາຍວິຊາຮຽນ ຮຽນຈົບວິຊາໜຶ່ງ ສອນວິຊາໜຶ່ງ ອັນນີ້ຍັງມີຫຼາຍຢູ່ເນາະ. ເຮັດແນວໃດການສຶກສາຊິມີຄຸນນະພາບເນາະ. ອັນນັ້ນ ເພາະສະນັ້ນ ຂໍໃຫ້ທາງເບື້ອງກະຊວງສຶກສາໄດ້ເບິ່ງຄືນຕື່ມອີກ ໂດຍສະເພາະຄວນມີຈຸດສຸມເນາະ ໂດຍສະເພາະຄືບັນດາທ່ານໄດ້ສະເໜີມາ ເຂດຫ່າງໄກສອກຫຼີກ ຊົນນະບົດ ທີ່ຂາດເຂີນທາງດ້ານເສດຖະກິດການເງິນ ອັນນີ້ຄວນສຸມໃສ່ເນາະ. ໃນເມືອງນີ້ ຂ້າພະເຈົ້າຄິດວ່າຄວາມເຂົ້າໃຈຂອງສັງຄົມ ຫຼືວ່າຂອງພໍ່ແມ່ຜູ້ປົກຄອງນີ້ ຍັງມີຕໍ່ວຽກງານການສຶກສາຍັງສູງຢູ່ເນາະ. ອັນນີ້ເພື່ອເຮັດໃຫ້ການຫຼຸດໂຕນກັນນີ້ ມັນເຮັດໃຫ້ລູກຫຼານພວກເຮົາຢາກຮ່ຳຢາກຮຽນເນາະ. ກໍຄືພວກເຮົາເວົ້າແຫຼະ ມັນທັງນີ້ທັງນັ້ນມັນຕິດພັນນຳເລື່ອງງົບປະມານ. ເພາະສະນັ້ນພວກເຮົາເວົ້າກັນວ່າຈະເພີ່ມ 1 ເປີເຊັນ 2 ເປີເຊັນ ອັນນີ້ຂ້າພະເຈົ້າໄດ້ທົບທວນຄືນ ພວກເຮົາເວົ້າກັນວ່າ 18 ເປີເຊັນ ຕ້ອງໃຫ້ຂະແໜງການສຶກສາເນາະ. ແຕ່ວ່າຜ່ານມາກໍບໍ່ສາມາດຈັດຕັ້ງປະຕິບັດໄດ້ ພວກເຮົາກໍເຂົ້າໃຈ ຍ້ອນວ່າພວກເຮົາມີຄວາມຫຍຸ້ງຍາກທາງດ້ານເສດຖະກິດການເງິນເນາະ. ແຕ່ເຖິງແນວໃດກໍຢ່າ ມາຮອດໄລຍະນີ້ຕ້ອງຕັດສິນໃຈ ຂ້າພະເຈົ້າວ່າເດ້ເນາະ. ຄວນກຳນົດວ່າເປີເຊັນເທົ່າໃດໂລດ ບໍ່ຄວນວ່າເພີ່ມ 1 ເປີເຊັນ 2 ເປີເຊັນ ວ່າອັນດຽວນີ້ເຮັດໄດ້ຈັກເປີເຊັນ ຂ້າພະເຈົ້າຄິດວ່າບໍ່ຈຳເປັນ ຕ້ອງໃຫ້ໄດ້ບໍ່ຫຼຸດເທົ່ານັ້ນເປີເຊັນເນາະ. ຄວນກຳນົດຄືແນວນັ້ນ ລອງເບິ່ງວ່າການສຶກສາຂອງເຮົາຊິມີການປ່ຽນແປງບໍ່. ແນ່ນອນ ອາດຈະບໍ່ປ່ຽນແປງໃນໄລຍະມື້ນີ້ ມື້ວານນີ້ ມື້ອື່ນເນາະ ມັນກໍອາດຈະດົນນານພໍສົມຄວນເນາະ. ເພາະສະນັ້ນ ອັນນີ້ບັນຫາໜຶ່ງ ແລະ ອີກບັນຫາໜຶ່ງທີ່ຂ້າພະເຈົ້າຢາກຂໍສະເໜີ ໂດຍສະເພາະເລື່ອງງົບປະມານເນາະ ຕໍ່ກັບເງິນບໍລິຫານຫົວຄົນຂອງກະຊວງສຶກສາ ຫຼືວ່າຂອງລັດຖະບານທີ່ໃຫ້ລູກຫຼານພວກເຮົາຢູ່ໃນຊັ້ນອະນຸບານ ປະຖົມ ມັດທະຍົມ ມາຮອດປັດຈຸບັນນີ້ກຳນົດເນາະ 100,000 120,000 150,000 ຕໍ່ປີເນາະ ດຽວນີ້ໄດ້ແຕ່ພຽງ 40,000 ກີບເນາະ. ສົກຮຽນນີ້ບໍ່ໄດ້ ສົກຮຽນໜ້າຈັ່ງຄ່ອຍໄດ້ເນາະ. ເຮັດແນວໃດໂຮງຮຽນຊິມີເງິນບໍລິຫານໃນການຈັດການເລື່ອງການຮຽນການສອນ ຫຼືວ່າເລື່ອງຄຸນນະພາບຕ່າງໆ ນີ້ ອັນນີ້ຄືບັນຫາເນາະ. ແລະ ອີກບັນຫາສຸດທ້າຍທີ່ຂ້າພະເຈົ້າຢາກເວົ້າເລື່ອງສຶກສາ ໂດຍສະເພາະຄືພວກທ່ານເວົ້າເລື່ອງສຶກສາການເມືອງໃຫ້ຄູອາຈານນີ້ນະເນາະ. ພວກເຮົາກໍເວົ້າເດ້ວ່ານັກຮຽນນີ້ບໍ່ຟັງພໍ່ແມ່ເນາະ ຟັງຄວາມຄູຫຼາຍກ່ອນ. ເປັນຫຍັງເຮົາບໍ່ນຳໃຊ້ຄູນີ້ເນາະ ເພື່ອສິດສອນລູກຫຼານ ສຶກສາອົບຮົມການເມືອງແນວຄິດໃຫ້ລູກໃຫ້ຫຼານ ໃຫ້ຮັກປະເທດຊາດຄືພວກເຮົາເວົ້ານຳກັນເນາະ. ອັນນີ້ບໍ່ແມ່ນ ແຕ່ແມ້ກະທັ່ງຄູເອງກໍຍັງບໍ່ໄດ້ມີການວ່າແນວໃດ ຮັບຮູ້ນະໂຍບາຍແນວທາງອີ່ສັງຂອງພັກຂອງລັດເນາະ. ໃນເມື່ອກ່ອນພວກເຮົາເຄີຍມີໄດ໋ທ່ານປະທານເນາະ ແຕ່ລະປີພັກແລ້ງນີ້ນະ ພວກເຮົາມີຮຽນການເມືອງໄດ້ໃຫ້ຄູອາຈານ ດຽວນີ້ບໍ່ມີເລີຍເນາະ. ແຕ່ກີ້ກະຊວງສຶກສາເຄີຍມີງົບປະມານໃຫ້ແຕ່ ເຈົ້າ ເຊີນ ເຊີນ. ເຈົ້າ ເພາະສະນັ້ນລະ ໂຕນີ້ເຮົາຕ້ອງເຮັດ ຄືບາງທ່ານຍົກຂຶ້ນມາ ອັນນີ້ການສຶກສາອົບຮົມການເມືອງແນວຄິດໃຫ້ຄູອາຈານນີ້ເປັນສິ່ງສຳຄັນເນາະ. ຕ້ອງໄດ້ຮູ້ໄດ້ວ່າປັດຈຸບັນນີ້ປະເທດຊາດພວກເຮົາມີຄວາມຫຍຸ້ງຍາກອີ່ສັງແດ່ເນາະ ໂດຍສະເພາະທາງດ້ານເສດຖະກິດ ທັງຢາເສບຕິດ ເປັນວາລະແຫ່ງຊາດອີ່ສັງຕ່າງໆເນາະ ຫຼືວ່າແມ່ນແຕ່ກະທັ່ງສະພາແຫ່ງຊາດພວກເຮົາ ຄູອາຈານບໍ່ໄດ້ຮູ້ເດ້ ສະພາແຫ່ງຊາດນີ້ເດ້ເນາະ ສະມາຊິກສະພາແຫ່ງຊາດເຮັດພາລະບົດບາດອີ່ສັງບໍ່ໄດ້ຮູ້ ອັນນີ້ເນາະ. ເຮັດແນວໃດເຂົາເຈົ້າຊິເຊື່ອມຊຶມ ເຮັດແນວໃດເຂົາເຈົ້າຊິສອນລູກຫຼານພວກເຮົາໃຫ້ມີຄວາມເຂົ້າໃຈ ໃຫ້ມີນ້ຳໃຈຮັກຊາດ ເສຍສະຫຼະອີ່ສັງຕ່າງໆ ຄືພວກເຮົາເວົ້ານຳກັນເນາະ. ຂ້າພະເຈົ້າຍັງຈື່ຄຳເວົ້າຄຳໜຶ່ງຂອງອະດີດການນຳ ເພິ່ນວ່າ ຄົນມີຄວາມຮູ້ຄວາມສາມາດ ແຕ່ບໍ່ມີຄຸນສົມບັດໃຊ້ການບໍ່ໄດ້. ອັນນີ້ຍັງໃຊ້ໄດ້ ຂ້າພະເຈົ້າວ່າເດ້. ເກັ່ງປານໃດ ຄຸນສົມບັດບໍ່ມີນີ້ ບໍ່ຄວນມາເປັນຜູ້ນຳ ຂ້າພະເຈົ້າວ່າເນາະ. ອັນນີ້ພວກເຮົາຄວນສຶກສາໃຫ້ລູກຫຼານພວກເຮົາ ປູກຈິດສຳນຶກ ຂ້າພະເຈົ້າວ່າເນາະ. ອັນນີ້ກໍຂໍຝາກແທ້ໆ ເຮັດແນວໃດ ຂໍໃຫ້ລັດຖະບານໄດ້ເບິ່ງບັນຫານີ້ຕື່ມ ຂໍໃຫ້ຄູພວກເຮົານີ້ໄດ້ມີໂອກາດເນາະ ໂດຍສະເພາະຄືເວົ້າລະ ຊ່ວງພັກແລ້ງກະບໍ່ໄດ້ສອນເດ້ ເນາະ ຂໍໃຫ້ຈັດມີການຝຶກອົບຮົມ ມີການສຶກສາອົບຮົມໃຫ້ຄູອາຈານ ບໍ່ວ່າທັງພາກລັດ ແລະ ເອກະຊົນ. ຂ້າພະເຈົ້າຍັງຂອບໃຈເນາະ ໂຮງຮຽນເອກະຊົນຢູ່ນະຄອນຫຼວງວຽງຈັນ ທີ່ໄດ້ຊ່ວຍການສຶກສາຢູ່ນະຄອນຫຼວງວຽງຈັນເນາະ ທີ່ວ່າເຮັດໃຫ້ຄຸນນະພາບຂອງລູກຂອງຫຼານພວກເຮົານີ້ ຖືວ່າສາມາດທຽບທັນກັບພາກພື້ນ ແລະ ສາກົນໄດ້ເນາະ. ອັນນັ້ນແມ່ນອັນຂໍ້ອັນກ່ຽວກັບອັນນັ້ນເນາະ. ໂດຍສະເພາະບັດນີ້ ອີກບັນຫາໜຶ່ງທີ່ຂ້າພະເຈົ້າເປັນຂໍ້ສະເໜີ ໂດຍສະເພາະແມ່ນການຄຸ້ມຄອງລາຄາສິນຄ້າຂອງບ້ານເຮົານີ້ ຖືວ່າມັນບໍ່ປົກກະຕິເນາະ ຍັງຂຶ້ນຍັງລົງຄືເກົ່າຢູ່ເນາະ. ພວກເຮົາກໍເວົ້າຫຼາຍຄົນວ່າ ເງິນຍັງຈຶ້ງຢູ່ ແຕ່ວ່າສິນຄ້າບໍ່ລົງ. ດຽວນີ້ຢາກສະເໜີໃຫ້ພາກສ່ວນກ່ຽວຂ້ອງລອງເບິ່ງວ່າໂຄງປະກອບເນາະ ສ້າງຂອງອັນນະ ລາຄາສິນຄ້າ ໂດຍສະເພາະແມ່ນຕົ້ນທຶນນີ້ນະ ທ່ານປະທານ ມັນຫຼາຍປານໃດ ແລ້ວເອົາມາຂາຍໃຫ້ປະຊາຊົນບໍລິໂພກນີ້ຫຼາຍສ່ຳໃດເນາະ. ໂດຍສະເພາະກໍຄືພວກເຮົາເວົ້າແລ້ວ ແມ່ນອັນຜູ້ມືກາງຫັ້ນໄດ້ກິນກຳໄລຫຼາຍໂພດເນາະ. ອັນນີ້ຂໍໃຫ້ເບິ່ງແທ້ໆ ອັນນີ້ນະເນາະ. ແລະ ອີກບັນຫາໜຶ່ງທີ່ຂ້າພະເຈົ້າເປັນຂໍ້ສະເໜີ ໂດຍສະເພາະແມ່ນກ່ຽວກັບອັນນະ ສະເໜີໃຫ້ລັດຖະບານໄດ້ຄົ້ນຄວ້າພິຈາລະນາຕື່ມອີກ ຕໍ່ກັບນັກຮຽນນັກສຶກສາທີ່ຮຽນໄດ້ໃບປະກາດແດງນີ້ນະເນາະ. ຂ້າພະເຈົ້າຄິດວ່າຄວນບຸລິມະສິດໃຫ້ເລີຍໃນການອັນນະ ເຮັດວຽກງານອື່ນໆ ໃນຂະແໜງວິຊາອື່ນໆເນາະ. ອັນນີ້ກໍເພື່ອເປັນການສົ່ງເສີມ ເບື້ອງສາມັນນີ້ເຮັດແລ້ວເນາະ ໄດ້ໃບປະກາດແດງ ສາມາດເລືອກຮຽນວິຊາຕໍ່ເອງກໍໄດ້ເນາະ. ແຕ່ວ່າສາຍອັນນັ້ນ ຈົບວິຊາຊີບ ຈົບມະຫາວິທະຍາໄລນີ້ຍັງບໍ່ທັນໄດ້ເຮັດເນາະ. ຖ້າເຮັດໄດ້ຄືຊິເປັນການກະຕຸ້ນໃຫ້ລູກຫຼານພວກເຮົາຢາກຮ່ຳຢາກຮຽນຫຼາຍຂຶ້ນເນາະ. ແລະ ສຸດທ້າຍ ຂ້າພະເຈົ້າຂໍສະເໜີໂດຍສະເພາະຕໍ່ກັບການຈັດສັນງົບປະມານໃຫ້ນະຄອນຫຼວງວຽງຈັນເນາະ. ທາງ ສສ ຄຳຜອງ ກໍໄດ້ສະເໜີແລ້ວເນາະ. ອັນນີ້ຖືວ່າມີໜ້ອຍ ໄດ້ໜ້ອຍຫຼາຍ ຖ້າທຽບໃສ່ກັບຄວາມຮຽກຮ້ອງຕ້ອງການ ຫຼືວ່າເປັນນະຄອນຫຼວງ ເຊິ່ງວ່າງານຕ່າງໆຢູ່ຂອງປະເທດຊາດ ກໍແມ່ນນະຄອນຫຼວງເປັນຜູ້ຮັບນະເນາະ. ເຫັນຈັດສັນງົບປະມານນີ້ ຂໍໃຫ້ລັດຖະບານໄດ້ເບິ່ງຄືນຕື່ມອີກ. ເຈົ້າ ຂໍຂອບໃຈທ່ານປະທານ.